ໃຊ້ເງິນເດືອນລະ 3 ລ້ານກີບ. ຈຸເຈົ້າວ່າຍັງຈະກຸ້ມກິນຢູ່ບໍ່ໃນຍຸກເສດຖະກິດແບບນີ້? 3 ລ້ານນີ້ແມ່ນສະເພາະຊື້ກິນເດີ້, ເຊິ່ງມີກັນຢູ່ສອງຄົນແມ່ນຂ້ອຍກັບຄຸນສາ. ໃນຍຸກເສດຖະກິດແບບນີ້ ເຂົ້າຂອງເຄື່ອງຂອງທຸກຢ່າງໂຄດແພງ. ແຕ່ວ່າໃນຄວາມໂຊກຮ້າຍກໍຍັງມີຄວາມໂຊກດີຢູ່ ເພາະວ່າບ່ອນທີ່ສາມີເຮັດວຽກ ເພິ່ນມີທີ່ພັກໃຫ້ຢູ່ຟຣີ, ນ້ຳໄຟກໍຟຣີ, ແຖມຍັງເປັນຫ້ອງສ່ວນໂຕນຳ. ແລະດີໄປກວ່ານັ້ນກໍຄືນ້ຳດື່ມກໍແມ່ນຟຣີ, ກໍເລີຍເຮັດໃຫ້ສອງຄົນເຮົາປະຢັດລາຍຈ່າຍໄປໄດ້ຫຼາຍເຕີບ. ອາຫານແລງມື້ນີ້ແມ່ນຈະລວກຫອຍຄາງ, ໄປໄຂຫາເບິ່ງຫອມປ້ອມໃນຕູ້ເຢັນພໍດີເບິດ, ກໍເລີຍຍ່າງໄປຊຸບເປີ ຊື້ຜັກຫອມປ້ອມຈັກຄາວກ່ອນນາ. ນີ້ກໍຈະເປັນຊຸບເປີມາເກັດທີ່ວ່າຢູ່ໃນບໍລິສັດທີ່ຄຸນສາເຮັດວຽກ, ບໍ່ໃຫຍ່ແລະກໍບໍ່ນ້ອຍ, ມີທຸກສິ່ງທຸກຢ່າງເກືອບວ່າຄົບເບິດເລີຍ, ສະດວກສະບາຍ ເວລາອອກຢາກໄປຊື້ເຄື່ອງຊື້ຂອງກໍບໍ່ໄດ້ອອກໄປໄກ. ໄດ້ຫອມປ້ອມມັດໜຶ່ງແລ້ວກໍມາຈ່າຍເງິນ, ບາດນີ້ໄປກັບໄປເຮັດຜັດຫອຍແຄງກັນຕໍ່. ໃນຄລິບເບື້ອງຕົ້ນທີ່ຂ້ອຍເວົ້າວ່າໃຊ້ເງິນເດືອນລະ 3 ລ້ານກີບຈະພໍໃຊ້ບໍ່? ເພາະວ່າຂ້ອຍຕັ້ງໃຈວ່າເດືອນໜ້ານີ້ຈະເຮັດຊາເລັນ ໃຊ້ເງິນບໍ່ເກີນເດືອນລະ 3 ລ້ານກີບ, ຕົກເງິນໄທກໍຈະປະມານ 4,300 ບາດ. ອັນນີ້ແມ່ນສະເພາະຊື້ກິນເດີ້, ເພາະວ່າລາຍຈ່າຍອື່ນໆເຮົາກໍບໍ່ໄດ້ຈ່າຍແລ້ວ, ນອກຈາກຊື້ກິນແລ້ວກໍໃຊ້ຂອງໃຊ້ສ່ວນໂຕ. ທຸກໆຄົນເດ ໃນເດືອນໜຶ່ງແມ່ນຊື້ ຫຼືວ່າໃຊ້ຈ່າຍກັນນີ້ເດືອນລະເທົ່າໃດ? ຜ່ານມາຂ້ອຍກໍບໍ່ເຄີຍຈົດເວລາໄປຕະຫຼາດ ຫຼືວ່າເວລາໄປຊື້ນັ້ນຊື້ນີ້, ບໍ່ໄດ້ລວມຍອດເລີຍວ່າແຕ່ລະເດືອນຕົວເອງໃຊ້ຈ່າຍໄປເບິດປະມານເທົ່າໃດ. ບາດນີ້ຊິມາລອງທ້າທາຍຕົວເອງລອງເບິ່ງ. ຕັ້ງໃຈໄວ້ວ່າເດືອນໜ້ານີ້ຈະເຮັດຊາເລັນໃຫ້ຕົວເອງໃຊ້ເງິນບໍ່ເກີນ 3 ລ້ານກີບຕໍ່ເດືອນ. ທຸກຄົນຄິດວ່າຈະລອດຫຼືບໍ່? ມາຮອດນີ້ເມນູຜັດຫອຍແຄງເຮົາກໍໃກ້ຈະແລ້ວລະໃດ໋. ຄ້າງໝໍ້ໄວ້ລວກຫອຍແຄງ ແລ້ວກໍຈະມາກຽມຜັກ. ພວກຜັກທີ່ວ່າເອົາມາຜັດສະຫຼັດຫຍັງຕ່າງໆນີ້ກໍແມ່ນເອົາມາຈາກສວນຂອງຍ່າ. ແລະແນ່ນອນເນາະ ເຮົາເປັນຄົນລາວ ສິ່ງທີ່ເຮົາຂາດບໍ່ໄດ້ກໍຄືເຂົ້າໜຽວ. ໜຶ້ງເຂົ້າໜຽວໄວ້ເພື່ອວ່າຄຸນສາມີຢາກກິນເຂົ້າ. ແລ້ວກໍຈະທຳການມາລ້າງຜັກສະຫຼັດ ຫອມປ້ອມ ຫອມບົ່ວ ທີ່ວ່າເຮົາຈະເອົາມາຜັດນັ້ນ. ສະຫຼັດນີ້ກໍແມ່ນຍ່າປູກໄວ້ຢູ່ສວນປອດສານພິດ. ພໍດີຄຸນສາໄປແກວ່ງເບັດຢູ່ບ້ານ ມື້ນີ້ເພິ່ນກໍເລີຍເກັບມາໃຫ້ຖົງບັກໃຫຍ່ໜຶ່ງ. ລ້າງຜັກແລ້ວ ຫອຍແຄງກະ ໝໍ້ທີ່ລວກຫອຍແຄງກະຟົດພໍດີ ເອົາຫອຍລົງໄປລວກ. ວ່າຊິໃສ່ຫົວສີໄຄດັບຄາວ ພັດຫາໃນຕູ້ເຢັນພັດບໍ່ມີ, ໄປຊຸບເປີກະບໍ່ມີຄືກັນ. ຫຼາຍໆຄົນອາດຈະມັກແບບວ່າບໍ່ສຸກປານໃດລວກຫອຍແຄງນີ້, ແຕ່ສຳລັບຂ້ອຍ ເວລາຈະກິນຫຍັງ ກິນປູ ກິນກຸ້ງ ກິນຫອຍ ກິນປາ ກິນຫຍັງກະຢ່າ, ຂ້ອຍຈະມັກແບບສຸກໆ, ຄັນບໍ່ສຸກແລ້ວແມ່ນຂ້ອຍບໍ່ກິນ. ແລ້ວໆ ຂັ້ນຕອນສຸດທ້າຍກໍຊິມາຕຳແຈ່ວ. ສີໜ້າລົດຊາດກໍຊິປະມານແບບວ່າທຳມະດານີ້ແຫຼະ ເພາະວ່າຕົວເອງກໍເຮັດກິນບໍ່ເກັ່ງປານໃດ, ແຕ່ກໍຈຳເປັນຕ້ອງໄດ້ເຮັດ ເພາະວ່າບໍ່ມັກໄປຊື້ເຂົາກິນ, ມັກເຮັດກິນເອງຫຼາຍກວ່າ. ຄລິບວິດີໂອນີ້ຂໍໂຕໄປກິນແລງກ່ອນເດີທຸກຄົນ, ບາຍບາຍ.